ປີດຕົວທາງໃໝ່, ລາວ ແລະ ມາເລເຊຍ ໄດ້ເປີດຕົວເສັ້ນທາງການຄ້າທາງລົດໄຟທາງທະເລແຫ່ງໃໝ່ ເພື່ອເສີມສ້າງລະບົບການຂົນສົ່ງພາຍໃນພາກພື້ນ. ລາວ ແລະ ມາເລເຊຍ ໄດ້ເປີດຕົວເສັ້ນທາງການຄ້າທາງລົດໄຟທາງທະເລແຫ່ງໃໝ່ ເພື່ອເສີມສ້າງລະບົບການຂົນສົ່ງໃນພາກພື້ນ, ສົ່ງເສີມການຮ່ວມມືທາງເສດຖະກິດ ແລະ ເຊື່ອມຕໍ່ອາຊີຕາເວັນອອກສຽງໃຕ້ເຂົ້າກັບເສັ້ນທາງການຄ້າໂລກ. ອີງຕາມການລາຍງານຂອງເວັບໄຊຂ່າວການຂົນສົ່ງທາງລົດໄຟ Railway Supply ໃນວັນທີ 25 ພຶດສະພາ, ບໍລິສັດ ປີນັງ ພອດ SDN BHD ແລະ ບໍລິສັດທ່າບົກທ່ານາແລ້ງຂອງ ສປປ ລາວ ໄດ້ລົງນາມໃນບົດບັນທຶກການຮ່ວມມື MOC ເພື່ອພັດທະນາຄວາມຄິດລິເລີ່ມແຫ່ງຍຸດທະສາດນີ້. ບົດບັນທຶກນີ້ໄດ້ຮັບການລົງນາມໂດຍປະທານບໍລິສັດ PTLH ທ່ານ ຈັນທອນ ສິດທິໄຊ ແລະ ປະທານບໍລິສັດ MMC Plus ທ່ານ ດາຕັກ ອັສມານ ຊາມຸດຢາຊອບ ພາຍໃຕ້ການເປັນສັກຂີພະຍານຂອງນາຍົກລັດຖະມົນຕີຂອງທັງສອງປະເທດ. ເສັ້ນທາງການຄ້າທາງລົດໄຟທະເລນີ້ ເຊື່ອມຕໍ່ລົດໄຟຈີນ-ລາວ ເຂົ້າກັບຝັ່ງຕາເວັນຕົກຂອງມາເລເຊຍ, ເພີ່ມການເຊື່ອມຕໍ່ທາງໃນຫຼາຍຮູບແບບ ແລະ ສະໜັບສະໜູນວິໄສທັດຂອງລາວໃນການເປັນປະເທດເສດຖະກິດທີ່ເຊື່ອມຕໍ່ທາງບົກ. ເສັ້ນທາງການຄ້າທາງລົດໄຟທະເລ ຈະສົ່ງເສີມການຈັບກຸ່ມພາກພື້ນ MMC Plus ຄຸ້ມຄອງທ່າເຮືອຫ້າແຫ່ງໃນມາເລເຊຍ ແລະ ມີຄວາມມຸ່ງໝັ້ນທີ່ຈະເສີມສ້າງບົດບາດຂອງມາເລເຊຍ ໃນຖານະເປັນສູນກາງການຂົນສົ່ງ. ທ່ານ ອັສມານ ຊາ ໄດ້ກ່າວວ່າ ເສັ້ນທາງນີ້ຈະຊ່ວຍຫຼຸດຜ່ອນເວລາການຂົນສົ່ງ, ຫຼຸດຜ່ອນຄ່າໃຊ້ຈ່າຍການຂົນສົ່ງ ແລະ ສົ່ງເສີມການເຊື່ອມປະສານຂອງອາຊຽນ. ການຮ່ວມມືນີ້ຍັງປະກອບມີການເຊື່ອມປະສານລະບົບການຕະຫຼາດຮ່ວມ, ການແລກປ່ຽນພະນັກງານ ແລະ ການເຮັດໃຫ້ເອກະສານງ່າຍຂຶ້ນ. ຄວາມພະຍາຍາມເຫຼົ່ານີ້ມີຈຸດມຸ່ງໝາຍເພື່ອຈັດລະບົບການດຳເນີນງານໃຫ້ມີປະສິດທິພາບຫຼາຍຂຶ້ນ ແລະ ປັບປຸງປະສິດທິຜົນໃນທົ່ວເສັ້ນທາງ. ສປປ ລາວ ແມ່ນໄດ້ເພິ່ງພາການຮ່ວມມືໃນພາກພື້ນ ເນື່ອງຈາກເສດຖະກິດທີ່ມີຂະໜາດນ້ອຍ ແລະ ທີ່ຕັ້ງພູມສາດທີ່ບໍ່ມີທາງອອກສູ່ທະເລ. ການເຊື່ອມຕໍ່ທາງທະເລທີ່ເຂັ້ມແຂງຂອງມາເລເຊຍກັບອິນເດຍ ແລະ ອາຟຣິກາ ເຮັດໃຫ້ທ່າເຮືອປີນັງກາຍເປັນປະຕູເສັ້ນທາງທີ່ເໝາະສົມ. ເຊິ່ງປັດຈຸບັນ ການລົງທຶນຂອງມາເລເຊຍມີມູນຄ່າທັງໝົດ 946 ລ້ານໂດລາສະຫະລັດ, ກວມເອົາ 88 ໂຄງການ ແລະ ຖືກຈັດຢູ່ໃນອັນດັບທີສີ່ຂອງການລົງທຶນຕ່າງປະເທດຢູ່ ສປປ ລາວ. ພ້ອມທັງໄດ້ສະເໜີໃຫ້ລັດຖະບານມາເລເຊຍສືບຕໍ່ຊຸກຍູ້ ແລະ ລະດົມນັກທຸລະກິດມາເລເຊຍເຂົ້າມາລົງທຶນຢູ່ ສປປ ລາວ ໃຫ້ນັບມື້ນັບຫຼາຍຂຶ້ນ, ໂດຍສະເພາະຂະແໜງການທີ່ເປັນບຸລິມະສິດຂອງລັດຖະບານລາວ. ເຊິ່ງໃນປີ 2024 ທີ່ຜ່ານມາ, ການຄຸ້ມຄອງສອງຝ່າຍມີມູນຄ່າຫຼາຍກວ່າ 43 ລ້ານໂດລາສະຫະລັດ, ເມື່ອທຽບໃສ່ປີ 2023 ມີພຽງ 30 ລ້ານໂດລາສະຫະລັດ. ທັງນີ້, ໃນຂະນະທີ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ. ໂດຍໃນວັນທີ 26 ພຶດສະພາ 2025 ທີ່ກົວລາລຳເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ໂດຍການເປັນປະທານຂອງມາເລເຊຍ ພາຍໃຕ້ຄຳຂວັນ ການມີສ່ວນຮ່ວມຢ່າງທົ່ວເຖິງ ແລະ ຍືນຍົງ. ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງຄື ກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າ ຈາກສະມັດຊາລັດຖະສະພາລະຫວ່າງຊາດອາຊຽນ, ກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າຊາວໜຸ່ມອາຊຽນ ແລະ ກອງປະຊຸມພົບປະປະເທດລະຫວ່າງຜູ້ນຳອາຊຽນກັບສະພາທີ່ປຶກສາທຸລະກິດອາຊຽນ. ກອງປະຊຸມສຸດຍອດອາຊຽນຄັ້ງທີ 46 ແບບຄົບຄະນະ ໄດ້ແລກປ່ຽນຄຳຄິດຄຳເຫັນ ເພື່ອເສີມສ້າງປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ, ໄດ້ຮັບຊາບຄວາມຄືບໜ້າການຈັດຕັ້ງປະຕິບັດບັນດາບຸລິມະສິດການເປັນປະທານອາຊຽນຂອງມາເລເຊຍໃນປີ 2025 ແລະ ໄດ້ປຶກສາຫາລືທິດທາງການຮ່ວມມືຂອງອາຊຽນໃນອະນາຄົດ. ກອງປະຊຸມສຸດຍອດອາຊຽນຄັ້ງນີ້ ໄດ້ຈັດຂຶ້ນໃນທ່າມກາງບັນຍາກາດທີ່ອາຊຽນຮ່ວມສະເຫຼີມສະຫຼອງການສ້າງຕັ້ງປະຊາຄົມອາຊຽນຄົບຮອບ 10 ປີ ແລະ ເປັນປີສຸດທ້າຍຂອງການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2025. ກອງປະຊຸມໄດ້ຕີລາຄາສູງຕໍ່ຜົນສຳເລັດທີ່ອາຊຽນຍາດມາໄດ້ໃນໄລຍະທີ່ຜ່ານມາ, ໂດຍສະເພາະແມ່ນການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2015. ຜູ້ນຳອາຊຽນໄດ້ຮັບຮອງເອົາວິໄສທັດປະຊາຄົມອາຊຽນໃນປີ 2045 ແລະ ສີ່ແຜນຍຸດທະສາດຄື ແຜນຍຸດທະສາດປະຊາຄົມການເມືອງຄວາມໝັ້ນຄົງອາຊຽນ, ແຜນຍຸດທະສາດປະຊາຄົມເສດຖະກິດອາຊຽນ, ແຜນຍຸດທະສາດປະຊາຄົມວັດທະນະທຳສັງຄົມອາຊຽນ ແລະ ແຜນຍຸດທະສາດການເຊື່ອມຈອດອາຊຽນ. ບັນດາເອກະສານດັ່ງກ່າວເປັນທິດທາງໃນການຮ່ວມມືສັງຄົມອາຊຽນ ແລະ ແຜນຍຸດທະສາດການເຊື່ອມຈອດອາຊຽນ. ບັນດາເອກະສານດັ່ງກ່າວເປັນທິດທາງໃນການຮ່ວມມືຂອງອາຊຽນສຳລັບ 20 ປີຂ້າງໜ້າ ເພື່ອສ້າງປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ, ມີນະວັດຕະກຳ, ຄ່ອງແຄ້ວ ແລະ ປະຊາຊົນເປັນໃຈກາງ. ນອກນີ້, ກອງປະຊຸມຍັງໄດ້ປຶກສາຫາລືການພົວພັນຮ່ວມມືກັບພາຍນອກ, ໂດຍໄດ້ເນັ້ນຢ້ຳຄວາມສຳຄັນໃນການຮັດແໜ້ນການເປັນແກນຂອງອາຊຽນໃນການພົວພັນຮ່ວມມືກັບພາຍນອກ, ໂດຍຜ່ານການກົນໄກທີ່ອາຊຽນເປັນຜູ້ນຳພາ. ພ້ອມນີ້, ໃນກອງປະຊຸມສຸດຍອດອາຊຽນໃນຄັ້ງນີ້, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈນຳບັນດາປະເທດສະມາຊິກອາຊຽນ ແລະ ຄູ່ຮ່ວມມືພາຍນອກຂອງອາຊຽນ ຕໍ່ການສະໜັບສະໜູນ ແລະ ການຮ່ວມມືສຳລັບການດຳເນີນການເປັນຢ່າງໃກ້ຊິດກັບບັນດາປະເທດສະມາຊິກອາຊຽນ ແລະ ຄູ່ຮ່ວມມືພາຍນອກເພື່ອຜົນສຳເລັດຂອງອາຊຽນໃນປີ 2025. ກອງປະຊຸມຍອດອາຊຽນ ພາຍໃຕ້ການເປັນປະທານຂອງມາເລເຊຍ ກໍຄືການຈັດຕັ້ງຜັນຂະຫຍາຍວິໄສທັດປະຊາຄົມອາຊຽນ 2045. ກອງປະຊຸມສຸດຍອດອາຊຽນຄັ້ງທີ 46 ແບບວົງແຄບ ໄດ້ປຶກສາຫາລືກ່ຽວກັບການຈັດຕັ້ງປະຕິບັດຫ້າຂໍ້ຕົກລົງຂອງອາຊຽນກ່ຽວກັບມຽນມາ ແລະ ໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບສະພາບພາກພື້ນ ແລະ ສາກົນທີ່ມີຄວາມສົນໃຈຮ່ວມກັນ. ໃນກອງປະຊຸມພົບປະລະຫວ່າງຜູ້ນຳອາຊຽນ, ບັນດາຜູ້ຕາງໜ້າຈາກລັດຖະສະພາແຫ່ງຊາດອາຊຽນ, ຜູ້ນຳອາຊຽນໄດ້ສະແດງຄວາມຊົມເຊີຍສະມັດຊາລັດຖະສະພາລະຫວ່າງຊາດອາຊຽນ ທີ່ໄດ້ປະກອບສ່ວນເຂົ້າໃນຂະບວນການຮັດແໜ້ນປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງໃນໄລຍະທີ່ຜ່ານມາ, ກໍຄືການເຮັດໜ້າທີ່ການທູດທາງດ້ານລັດຖະສະພາຢ່າງຕັ້ງໜ້າ ແລະ ໄດ້ສະເໜີໃຫ້ສະມັດຊາລັດຖະສະພາລະຫວ່າງຊາດອາຊຽນ ກໍຄືສືບຕໍ່ສະໜັບສະໜູນຂະບວນການຮັດແໜ້ນປະຊາຄົມ ໃນກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າຊາວໜຸ່ມອາຊຽນ. ຜູ້ນຳອາຊຽນໄດ້ຮັບຊາບການປະກອບສ່ວນຂອງຊາວໜຸ່ມໃນຂະບວນການສ້າງປະຊາຄົມອາຊຽນໃຫ້ເຂັ້ມແຂງ ແລະ ການຈັດຕັ້ງປະຕິບັດກິດຈະກຳຂອງຊາວໜຸ່ມອາຊຽນ ພາຍໃຕ້ຄຳຂວັນ ຊາວໜຸ່ມເພື່ອອະນາຄົດທີ່ຍືນຍົງ, ສົ່ງເສີມການມີສ່ວນຮ່ວມຢ່າງທົ່ວເຖິງ ແລະ ຂັບເຄື່ອນການປ່ຽນແປງໃນອາຊຽນ. ບັນດາຜູ້ນຳອາຊຽນເຫັນວ່າ ເພື່ອເຮັດໃຫ້ຊາວໜຸ່ມກາຍເປັນຜູ້ສືບທອດທີ່ເຂັ້ມແຂງໃນອະນາຄົດ ແລະ ເປັນກຳລັງແຮງທີ່ສຳຄັນໃນການພັດທະນາເສດຖະກິດສັງຄົມ, ອາຊຽນຕ້ອງເພີ່ມທະວີການຮ່ວມມືເພື່ອສ້າງກາລະໂອກາດໃຫ້ຊາວໜຸ່ມສາມາດເຂົ້າເຖິງການສຶກສາທີ່ມີຄຸນນະພາບ, ພ້ອມທັງໄດ້ຊຸກຍູ້ໃຫ້ຊາວໜຸ່ມອາຊຽນເຂົ້າເຖິງເຕັກໂນໂລຊີທີ່ທັນສະໄໝ ແລະ ນຳໃຊ້ເຕັກໂນໂລຊີດັ່ງກ່າວໃຫ້ເກີດປະໂຫຍດສູງສຸດ ແລະ ອື່ນໆ. ສ່ວນກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບສະພາທີ່ປຶກສາທຸລະກິດອາຊຽນ, ຜູ້ ຜູ້ນຳອາຊຽນໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງສະພາທີ່ປຶກສາທຸລະກິດອາຊຽນໃນໄລຍະທີ່ຜ່ານມາ, ອັນໄດ້ປະກອບສ່ວນເຂົ້າໃນການຮັດແໜ້ນປະຊາຄົມເສດຖະກິດອາຊຽນ ແລະ ໄດ້ຊົມເຊີຍສະພາທີ່ປຶກສາທຸລະກິດອາຊຽນ ທີ່ໄດ້ກຳນົດບັນດາບຸລິມະສິດ ແລະ ກິດຈະກຳຕ່າງໆ ສຳລັບປີ 2025 ພາຍໃຕ້ຄຳຂວັນ ການຮ່ວມຕະຫຼາດເພື່ອຄວາມຈະເລີນຮຸ່ງເຮືອງຮ່ວມກັນ ແລະ ໄດ້ຊຸກຍູ້ການຈັດຕັ້ງປະຕິບັດບຸລິມະສິດເຫຼົ່ານັ້ນໃຫ້ມີປະສິດທິພາບ. ຂໍຂອບໃຈ. ຂ່າວ ແລະ ພາບໂດຍກົມຂ່າວກະຊວງການຕ່າງປະເທດ.